ມື້ນີ້ເຮົາຊິມາເຮັດອາຫານເນາະ ເພາະວ່າມື້ນີ້ເຮົາຊິມາຢອດລາງວັນເກີດໃຫ້ອ້າຍຕູເບຍ ຫຼານຊາຍສຸດຫຼໍ່ຂອງບ້ານເນາະ. ມື້ນີ້ເພິ່ນກໍຄົບຮອບ 13 ປີເຕັມ. ເມນູທີ່ວ່າເຮັດມື້ນີ້ເນາະ ກໍເປັນເມນູທີ່ວ່າເຈົ້າຂອງວັນເກີດເພິ່ນມັກກິນ ນັ້ນກໍຄືເມນູເສສວນ ແລ້ວກໍປີ້ງຈີນເນາະ. ສຳລັບມື້ນີ້ບັນດານ້າສາວຂອງພວກເພິ່ນກໍຊິພາກັນກະກຽມຈັດງານວັນເກີດໃຫ້ຫຼານຊາຍ ແລະ ມື້ນີ້ເຮົາກໍຊິມາສຽບລູກຊີ້ນໄວ້ເນາະ ເພາະວ່າແຂກຂອງເພິ່ນນີ້ກໍຫຼາຍຢູ່ເດ້ທຸກຄົນ ເພາະວ່າໝູ່ຂອງເພິ່ນຫັ້ນນະ ເພິ່ນບອກປະມານ 10 ກວ່າຄົນເພິ່ນວ່າ. ເຮົາຊິເຮັດໄວ້ຕັ້ງແຕ່ເວັນເລີຍເນາະ ເພາະວ່າຄ່ຳມາມັນຈັ່ງຊິບໍ່ຍາກ ຈັ່ງຊິສະດວກສະບາຍໃນການກິນຫັ້ນນະ. ແລະ ມື້ນີ້ເຮົາຈະມາສຽບເຫັດໄວ້ເນາະ ມື້ນີ້ເຮົາຈະປີ້ງເຫັດໃສ່ນຳເດີ. ສຳລັບລູກຊີ້ນ ແລະກະເຫັດເນາະ ແມ່ນເຮົາຈະສຽບໄວ້ແລ້ວລຽບຮ້ອຍ ແລະ ພິເສດເຮົາກໍຈະມີຫໍ່ເຫັດໄວ້ນຳເນາະ. ແລະ ສຳລັບເມນູຫໍ່ເຫັດນີ້ກໍຖືວ່າເຮັດຍາກຢູ່ເດີທຸກຄົນເດີ ກວ່າຊິໄດ້ເຕັມຈານແນວນີ້ນະ ໃຊ້ເວລາເຫິງເຕີບ. ແລະ ສິ່ງທີ່ຂາດບໍ່ໄດ້ໃນເສສວນກໍຄືເສັ້ນດຳ ແລະກະເຕົ້າຫູ້ແຜ່ນເນາະ. ຄ່ຳມາແລງມາເຮົາກໍຊິກຽມເຮັດອາຫານເນາະ ອັນນີ້ກໍແມ່ນເມນູແກງໜໍ່ໄມ້ເດີ. ແລະ ຕໍ່ໄປແມ່ນເຮົາຈະກະກຽມນ້ຳຊຸບຂອງເສສວນ ແລ້ວຕາມດ້ວຍເມນູເຂົ້າຜັດເນາະ. ເຂົ້າຜັດມື້ນີ້ແມ່ນເຮົາຈະເຮັດສາມຈານເນາະ ມີແຕ່ຈານໃຫຍ່ໆ ບິກໆ ເລີຍ. ແລະ ສຸດທ້າຍເຮົາກໍຊິມາເຮັດເມນູປີ້ງເນາະ. ປີ້ງນີ້ແມ່ນເມນູທີ່ວ່າຍາກເນາະທຸກຄົນ ເຮົາຈະຍ່າງໄປນຳ ແລ້ວກໍທາແຈ່ວໄປນຳຫັ້ນນະ. ກໍຄ່ຳແລງມາແລ້ວເນາະ ອາຫານເຮົາກຽມພ້ອມເບິດທຸກຢ່າງແລ້ວ. ບັດນີ້ເຮົາກໍຊິມາເຖິງເວລານາທີທີ່ວ່າແຂກຄົນຊິມາເນາະ. ແຂກນີ້ກໍບໍ່ໄດ້ຫຼາຍດອກທຸກຄົນເອີຍ ມີຕັ້ງແຕ່ໝູ່ຄູ່ຂອງເຈົ້າຂອງວັນເກີດເພິ່ນຫັ້ນລະ. ສ່ວນເດັກນ້ອຍໆ ນີ້ກໍແມ່ນໝູ່ຂອງນ້ອງສາວ ແລ້ວກໍນ້ອງຊາຍເພິ່ນເນາະ. ບາດນີ້ເຮົາກໍຊິມາເລີ່ມເປົ່າເຄ້ກກັນເລີຍຫັ້ນແຫຼະທຸກຄົນເອີຍ ບໍ່ໄດ້ເວົ້າຫຼາຍຢາຍຫ່າງດອກ. ແລະ ສຳລັບງານວັນເກີດຄົບຮອບ 13 ປີ ປີນີ້ຂໍໃຫ້ຫຼານຈົ່ງມີສຸຂະພາບແຂງແຮງເດີ ຕັ້ງໃຈຮ່ຳຮຽນ ເປັນຄົນຮູ້ຜູ້ດີ ແລ້ວກໍຟັງຄວາມພໍ່ແມ່ນ້າບ່າວນ້າສາວເດີ.